ອໍ ຊິເຕັມກະຕ່າເລີຍເດ້ນີ້ຫັ້ນ. ຫອຍຫຼາຍອີ່ຫຼີຊະ. ຫອຍຫຼາຍອີ່ຫຼີນ້ອງ. ໂອ້ ຍ່າງຝຶກຍ່າງ ຄ່ອຍມາຊັ້ນລະ. ນັ້ນ ແນ່ ນີ້ເຫັນບໍ່ຫອຍນີ້ຫຳ ນີ້ ນີ້ ຫອຍ ເຫັນບໍ່ຫອຍ ນີ້ ນີ້ເພິ່ນວ່າ ນີ້ເພິ່ນວ່າ ເຫັນບໍ່ຫອຍ ນີ້ເຫັນບໍ່ ມັນໄຕ່ຢູ່ ຫອຍໃຜລ້ຽງໄວ້ ຮະ ຕູ້ ຕູ້ ໂອ້ ຕູ້ລ້ຽງໄວ້ ນີ້ ຕູ້ນີ້ ຕູ້ ນີ້ ໃຫ້ຕູ້ເກັບ ນີ້ ໃຫ້ຕູ້ແຍກລ້າງບໍ່ ຈັນ ຕົບມືລູກຫຼ້າ ເຢ້ ເປັນຕາໝາກເນາະ. ບໍ່ມີດອກບໍ່ ເອີຍ ພີ່ນ້ອງເອີຍເນາະ ແຕ່ບ່າວນ້ອຍກໍຊິຫາໄປເລື້ອຍໆ ພີ່ນ້ອງເອີຍເນາະ. ໂອ້ ດີໆ ດີໆ ຄ້າຍໆຄືກັນກັບໃບຕົກແຄບນະ ນີ້ເດ້ ນີ້ເດ້ ນີ້ ນີ້ເດ້ ໂອ້ ຄ້າຍໆຄືກັນພີ່ນ້ອງ. ເປັນໃດ ໄດ້ຢູ່ບໍ່ແບບນີ້? ເອົາ ພີ່ນ້ອງເອີຍ ບາດນີ້ມາຕໍ່ EP 2 ພີ່ນ້ອງເອີຍ ນ້ຳເລີ່ມບົກແລ້ວ. ເອົາ ທາງຕູ້ ແມ່ຕູ້ ພໍ່ຕູ້ນາວິນ ເພິ່ນກຳລັງເກັບຫອຍເກັບປູຢູ່ ພີ່ນ້ອງເອີຍເນາະ. ສະບາຍດີພີ່ນ້ອງ ລູກຫຼ້າ ສະບາຍດີໄວ້ ພີ້ ປິ່ນໜ້າມາພີ້ ສະບາຍດີ. ລົງບໍ່ໄປເກັບຫອຍ? ບໍ່ປະ ໂອ້ ຢູ່ໜອງພຸ້ນ. ໂອ້ ໃຜນະ ຜູ້ຢູ່ພຸ້ນຫະ? ອໍ ລຸງແງນ ລຸງດອນ ລູກຫຼ້າ ວ່າດູລຸງດອນ ລຸງດອນ ລຸງດອນໄປເກັບຫອຍທາງອ້າຍເພິ່ນ ພີ່ນ້ອງເອີຍເນາະ ທາງອ້າຍບ່າວນ້ອຍເອງ ອ້າຍຄິງໆນີ້ແຫຼະ ພີ່ນ້ອງເອີຍ. ໄປ ລົງໄປເບິ່ງ ໄປ ໄປ ເອີຍ ໂອ້ ໂຕ ມາເບິ່ງຫອຍ ມາເບິ່ງຫອຍ ນີ້ ນີ້ ຫອຍປູ ເຫັນບໍ່ ນີ້ ເກັບບໍ່ຫອຍຫະ? ຮະ ຢ່າຕົກ ເບິ່ງໄດ້ຫຍັງແດ່ແລ້ວນີ້ ປໍ ບັກຫຼາຍເລີຍນີ້ ມາເບິ່ງດູຫຳນີ້. ໂອ້ໂຫ ທັງຫອຍທັງປູນີ້ເນາະ ຫຼາຍ. ອໍ ຊິເຕັມກະຕ່າເລີຍເດ້ນີ້ຫັ້ນ ຫອຍຫຼາຍອີ່ຫຼີຊະ. ຫອຍຫຼາຍອີ່ຫຼີນ້ອງ. ອໍ ຫຼາຍໆໆ. ໂອ້ ລອງເດີລູກ ບໍ່ລົງມາເດີ ຕົກ ມັນຕົກ ຢູ່ຫັ້ນແຫຼະ ຢູ່ຫັ້ນແຫຼະລູກຫຼ້າ. ເຈົ້າຈະມາເບິ່ງຫອຍບໍ່? ເຈົ້າຈະເບິ່ງຫອຍ ມາຊະມາ. ນີ້ ພໍ່ຊິຄຶງໃຫ້ ນີ້ເຫັນບໍ່ຫອຍນະ? ເຫັນບໍ່ ເຫັນບໍ່ຫອຍ ເຫັນບໍ່ ເຫັນບໍ່ຫອຍ ເດີ ຢ່າລົງມາເດີລູກເດີ. ນີ້ແຕ່ຫອຍພີ່ນ້ອງເອີຍ ເຫັນບໍ່? ເຫັນ ນາງບໍ່ຢາກລົງບໍ່ມື້ນີ້ເນາະ. ມັນໄປບໍ່ທັນໄດ້ຫອຍ ຫອຍບັກຫຼາຍເລີຍ ບົດບັກຫີນລະ ເອົາຜ້ານະໄປແກກໃສ່ ໃບພັດແຕກເລີຍ ຫຼາຍແທ້. ແຍງໄປກັ້ງໃສ່ ບໍ່ເອົາແຍງຫ້ອງຈະດີກວ່າ ແຍງກິນໄດ້. ຕອນນີ້ຍັງບໍ່ເຫັນປາພີ່ນ້ອງ ເຫັນແຕ່ໝາກຫອຍ ເຫັນແຕ່ໝາກກະລອກ ໝາກຫອຍຫຼາຍອີ່ຫຼີ ໝາກຫອຍກໍແຊ່ໄວ້ຕົ້ມກິນ ຕົ້ມໝາກກະລອກກິນຫຳເນາະ. ມາຫຳກິນໝາກຫອຍ ຈີ້ມເອົາ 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 ໃຜຈີ້ມ ບໍ່ໄດ້ຈີ້ມແລ້ວ ຄົບກິນໂລດ ຈີ້ມເອົາ ຈີ້ມເອົາບໍ່? ໂອ້ ມາຫຳຈີ້ມ ໄມ້ເອົາ ໄມ້ເອົາ ເອົາໄມ້ເອົາ ຈີ້ມຈ້ຳກັບຫຍັງ? ຈ້ຳກັບຫຍັງ? ຈ້ຳກິນ ເຈົ້າບໍ່ຈ້ຳແຈ່ວບໍ່? ບໍ່ ມັນເຜັດເນາະ ມັນເຜັດເນາະ ກິນຍັງບໍ່ໄດ້ ມີແຕ່ຈີ້ມເອົາ ຈີ້ມເອົາ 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 ແດບ ແດບ ແດບເອົາ ແດບເອົາ ຕ້ອງມີແຈ່ວ ເສົາອັນນັ້ນຈະໄປຫາແຈ່ວໃຫ້ ເອົາ ແມ່ນ ຫຶ ລູກລະ ນີ້ ລູກມາເດີ ເດີ ເດີ ຢ່າເຈັບຫອຍເດີ. ນ້ອງ ນ້ອງ ນ້ອງໃຜນີ້ຮະ? ບິນ ນ້ອງບິນ ໂອ້ ເຈົ້າຈະມາຈົກໜອງບໍ່? ມາຈົກໜອງ ນີ້ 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 ນີ້ເບິ່ງນີ້ ເບິ່ງໃນໃສລູກລະ? ນີ້ ໄປເບິ່ງພຸ້ນບໍ່? ໄປຊະ ເພິ່ນໃຫ້ເບິ່ງໄປພຸ້ນ ເອົາ ເອົາຊະ ນ້ອງວິນ ນີ້ພໍ່ ໃຜ ເຈົ້າເວົ້າໃຜ? ນັ່ງ ນັ່ງ ນັ່ງລູກຫຼານນະ ນັ່ງກໍໄຫຼລົງໄປນຳ ນັ່ງ ນັ່ງກໍໄຫຼລົງໄປນຳ ໂອ້ ມັນລີ້ໃນໃບຕອງ. ບິນ. ສອງໝື່ນກໍຕົກລົງບໍ່ໄດ້ ສ່ຳນີ້ໄດ້. ໂອ້ ໝາກຫອຍ ອໍ ໝາກຫອຍພີ່ນ້ອງ ພຸ້ນ ກຳໆຢູ່ ມີແຕ່ໝາກຫອຍ. ອໍ ມາເບິ່ງດູຫຳ ຫອຍຫຳ ຈະມາເບິ່ງດູ ລອງຫົວກິ້ງລົງເດີ. ມາເລັວ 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 ຍ່າງມາລູກຫຼ້າ. ອຸ້ຍ ລູກຂ້ອຍຢ້ານ. ບໍ່ເປັນຫຍັງດອກລູກຫຼ້າ ຍ່າງມາເລີຍ. ຍ່າງລູກຫຼ້າ ຍ່າງ. ຈະຕົກບໍ່? ຝຶກຍ່າງ ຝຶກຍ່າງ ຄ່ອຍມາຊັ້ນລະ. ນັ້ນ ແນ່ ນີ້ ເຫັນບໍ່ຫອຍນີ້ຫຳ ນີ້ ນີ້ ຫອຍ ເຫັນບໍ່ຫອຍ ນີ້ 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 ເພິ່ນວ່າ ນີ້ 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 ເພິ່ນວ່າ ເຫັນບໍ່ຫອຍ ນີ້ ເຫັນບໍ່ ມັນໄຕ່ຢູ່ຫຳ ໄຕ່ງອມ ຫອຍວິນ ຫອຍໃຜລ້ຽງໄວ້ ຮະ ໃຜລ້ຽງໄວ້ຫຳ ຮະ ຕູ້ ໂອ້ ຕູ້ລ້ຽງໄວ້ ຕາ ນີ້ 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 ຜູ້ເຫັນບໍ່ຫຳ ໜ່ວຍບັກໃຫຍ່ ນ້ອງວິນ ຕູ້ລ້ຽງໄວ້ເນາະ ຕູ້ລ້ຽງໄວ້ ນີ້ ນີ້ ຫັ້ນເດ້ ເດ້ ເພິ່ນເຫັນເດ້ ນີ້ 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 ຫັ້ນເດ້ ແມ່ນບໍ່ນະ ໃຊ້ລູກແມ່ຕູ້ ຜູ້ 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 ຢູ່ຜູ້ ໜ່ວຍບັກໃຫຍ່ໜຶ່ງ ບໍ່ ຕໍ່ໜ້າ ຕໍ່ໜ້າ ມັນເຫັນແຕ່ບັກນ້ອຍໆ ໄປຍ້າຍເຮົາບາດນີ້ ຍ້າຍມາພີ້ ຍ້າຍ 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 ນີ້ ໃສ ເຈົ້າເຫັນບໍ່ໃນໃສ ຮະ ໃນໃສ ແມ່ນບໍ່ໂຕນີ້ ນີ້ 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 ເຫັນມັນຕິ່ງງອມໆແງມໆຢູ່ ເຫັນບໍ່ ເຫັນເດ້ຫະ ຫອຍເກັບບໍ່ ເຈົ້າຊິເກັບບໍ່ ເກັບບໍ່ລູກ ເກັບບໍ່ ເຫັນເດ້ຫອຍຫັ້ນນະ ນີ້ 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 ມັນຕິ່ງງອມແງມງອມແງມຢູ່ ນີ້ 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 ຕູ້ນີ້ເພິ່ນ ນີ້ ນີ້ ມັນນ້ອຍລູກຫຼ້າ ມັນນ້ອຍ ມັນບອກວ່ານ້ອຍ ນ້ອຍ ປະໄວ້ ກິນ ນ້ອຍກໍຊິກິນ. ໂອ້ ຫອຍຫຼາຍອີ່ຫຼີພີ່ນ້ອງເອີຍ ກຳໆຢູ່ ໃຈເຢັນລູກພີ່ ນີ້ ນີ້ ຕູ້ນີ້ ຕູ້ນີ້ ຕູ້ ໃຫ້ຕູ້ເກັບ ນີ້ ໃຫ້ຕູ້ແຍກລ້າງບໍ່? ທັນໃຈໂຕນະ ແຍກລ້າງ ນີ້ ຈັກເບິດ ນີ້ ຫອຍ ໃຫຍ່ ຫອຍໃຫຍ່ ໃຫຍ່ ໃຫຍ່ ຫອຍ ໃຫຍ່ ຫອຍ ຫອຍໃຫຍ່. ເອົ້າ ແມ່ນບໍ່ນີ້ກະ ຕີນເຈົ້ານີ້ ທຳຊິບໍ່ໄດ້ກິນແລ້ວກະປູນີ້ ໄປເບິດແລ້ວກະປູ ມັນຢູ່ກະຕ່າເນາະ ມັນເກາະໄປເກາະໄປ ເບິດແລ້ວ ເບິດແລ້ວ ມັນ ອໍ ອັນເມື່ອກີ້ມັນເນົ່າແລ້ວອັນນີ້ຮະ ມັນເນົ່າແລ້ວລູກຫຼ້າ ກິນບໍ່ໄດ້ເດ້ ບໍ່ມີແລ້ວ. ອໍ ຕ້ອງມີແຕ່ຫອຍ ຂ້ອຍຊິເກັບໃຫ້ ນີ້ ຫົວ ເພິ່ນຫົວ ໜ້ານະກະ ນ້ອງລາວເທິງ ລາວເທິງໝອນທຽງນີ້ບໍ່ມີຫອຍຫຼາຍ ມີຫຼາຍແຕ່ນ້ອຍໆ ນ້ອຍໆ ນ້ອງລຸງ ເປັນກະຕ່າ ຫາລູກຫຼ້າມາພີ້ ລຸກໆ ມາ ຂ້ອຍຊິອູບໄປພີ້ ມາເບິ່ງຫອຍໂຕນີ້ ນີ້ ເອົ້າ ໂຕນີ້ເດ້ຊະ ເຂົ້າໂຮມເດີ ມັນແດດຈັກໜ້ອຍ ອັນນີ້ເດ້ຊະ ມັນເນົ່າແລ້ວບໍ່? ເນົ່າແລ້ວ ໂອ້ຍ ເນົ່າແລ້ວໂຕນີ້ ມາເບິ່ງໂຕນີ້ກ່ອນ ນີ້ ໂອ້ ຈັບປາເພາະ ຈັບປາເພາະ ກອດບ່າເພາະ ກອດບ່າປາ ອັນນີ້ເດັດໆ ບໍ່ລົງໄປລູກຫຼ້າ ເຈົ້າພະລາດເດ້ ຕົກຂີ້ຕົມຕຸ່ມ ນີ້ ໃສ ນີ້ ໂອ້ ເດ້ ຕູ້ກຳລັງຫາ ເກັບ ເກັບ ເກັບເອງ ເກັບເອງ ເຈົ້າຈະເກັບເອງບໍ່? ຈະລົງບໍ່ໄດ້ໃດ໋ ຕົມ ລົງມາໄດ້ລູກ ເປື້ອນນະ ເປື້ອນຕົມ ເປື້ອນຕົມ ບໍ່ລົງເອົາໜອງຜູ້ເພິ່ນວ່າ ໂອ້ຍ ມັນໄດ້ຊິເຫັນຫັ້ນນະ ປາເດ້ລູກຫຼານຢູ່ລຸ່ມພຸ້ນ ຖ້າເອົາປາເນາະເຮົາເນາະ ເອົາ ຖ້າເກັບເອົາປາຈັກໜ້ອຍ ເອົາ ກະຕ່າ ເກັບໃສ່ກະຕ່າເພິ່ນ ຕາບິນ ຈັກເວົ້າຫຍັງບໍ່ຫຼັບບໍ່ຫຼາຍແລ້ວບັດນີ້ ນ້ອງບິນ ໃຜເປັນຜູ້ລ້ຽງ? ປາ ຮະ? ປາລ້ຽງ ປາລ້ຽງຫອຍໃຊ່ບໍ່? ເອົ້າ ເອົ້າ ຜູ້ເຫັນບໍ່ປາພຸ້ນ ປັນປາ ປາຊິວ ຫອຍຫຼາຍໆ ເອົ້າ ນ້ອງໃຜອັນນີ້ຮະ? ນ້ອງໃຜ? ນ້ອງບິນ ໂອ້ຍ ນ້ອງບິນ ນ້ອງບິນເພິ່ນນະ ຫອຍໃຜ? ຫອຍໃຜນີ້? ບິນ ຫອຍບິນອີກ ຫອຍບິນນີ້ແຫຼະ ປາໃຜ? ບິນ ປາບິນອີກ ປາບິນ ເອົາ ດຽວໄປເອົາຄຸກ່ອນລູກຫຼ້າ. ເອົາຄຸມາໃສ່ກະປູ. ຖ້ານີ້ເດີ ພໍ່ໄປເອົາຄຸມາໃສ່ກະປູໃຫ້ບັກຫຳເດີ. ເອົາໄປເອົາແລ້ວຢູ່ໃສຄືນ້ຳມາແທ້? ຄຸຫຍັງຊັ້ນ? ຄຸຄານ້ຳບໍ່? ແມ່ນລະ ຄຸຕັກນ້ຳມາໄວ້ລ້າງ. ໄປເອົາຄຸມາໃສ່ກະປູກ່ອນ ພໍໄດ້ໃຫ້ບັກຫຳຈີ່ກິນມື້ແລງ. ນີ້ໄດ້ຄຸແລ້ວພີ່ນ້ອງ. ໂອ້ ຄົນນ້ອຍເພິ່ນນັ່ງເຝົ້າ ຕົບມື. ຫຳ ຕົບມືລູກຫຼ້າ. ເຢ້ ຕົບມືພໍ່ແມ່ວ່າ ໂອ້ ຢາກມົວພີ່ນ້ອງເອີຍ. ເບິ່ງ ເດ້ ຫຳ ຫຼຽວມາ ຕົບມືຫຳ. ໂອ້ ເພິ່ນຊີ້ ເພິ່ນສັ່ງ ເພິ່ນສັ່ງຕູ້ເພິ່ນ ເພິ່ນສັ່ງຕູ້ເພິ່ນ. ເຈົ້າເຮັດຫຍັງລູກຫຼ້າ? ເພິ່ນສັ່ງແມ່ຕູ້ເພິ່ນ. ໄປກ່ອນ ໄປແລ້ວ ໄປແລ້ວ ບາດນີ້. ເກືອບຕົກ. ບໍ່ລົງກໍຢ່າລູກຫຼ້າເດີ. ຮະ? ໂອ້ ມາເພິ່ນວ່າ ມາ ມາເພິ່ນວ່າ ເອົາໄປໃຫ້ຕູ້ໄປ ຕູ້ໃສ່ກະປູເດີ. ໃສ່ກະປູລູກຫຼ້າ. ເອົາໃຫ້ແມ່ຕູ້ໃສ່ ໃຫ້ຕູ້ໃສ່. ຈັກໂຕ? ໄດ້ຈັກໂຕ? ໜຶ່ງ ໜຶ່ງ. ມັນກໍໄດ້ໂຕໜຶ່ງ. ໂອ້ ໜຶ່ງເພິ່ນວ່າ ໜຶ່ງເພິ່ນວ່າ. ໂອ້ ຮູ້ຈັກເວີຍ. ຈັກໂຕອັນນີ້ຫະ? ໂຕ ໜຶ່ງ. ມັນມີຈັກໂຕ? ໂຕໜຶ່ງບໍ່? ໜຶ່ງ ສອງ ສາມ. ໜຶ່ງ ສອງ ສາມ. ມັນກໍໄດ້ໂຕດຽວລູກຫຼ້າ. ອ່ະ ນັບ ນັບ ນັບໃຫ້ຕູ້ຟັງໄວ້. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ໂອ້ ເກັ່ງ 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 ຕົບມື ຕົບມື. ເພິ່ນບໍ່ກ້າປະ ຢ້ານມັນຂວ້ຳ ເພິ່ນຢ້ານຄຸມັນຂວ້ຳ. ເກັ່ງ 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 ນາວິນເກັ່ງ. ມັນກໍຈັກຢູ່ ຢ້ານຄຸຂວ້ຳ. ຈັບຄຸເພິ່ນວ່າ. ປ້າ ໂຕນີ້ກ້ອນກັນເລີຍໂຕນີ້ ກ້ອນກັນ. ປ້າ ມີແຕ່ບັກຫອຍ. ອໍ ໂດຍ ໂດຍ ລູກຫຼ້າ. ນີ້ໃສ ໃສ ໃສລູກ? ຕູ້ເຫັນເດີ. ປາມັນລອຍໂຕໃດບໍ່ໄດ້ກໍໄດ້. ນ້ຳເກາະລູກຫຼ້າ. ໂດຍ ນີ້ໃສ ໃສ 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 ນີ້ໃສ ຊີ້ດູ. ນີ້ ຊີ້ມົວເລີຍ. ມັນເບິດແລ້ວລູກຫຼ້າ. ພຸ້ນ ແຕ່ໂຕໃໝ່ບັດນີ້. ໂຕໃໝ່. ເບິ່ງຕັ້ງດີໆ ມັນຊິຂວ້ຳ. ມັນຊິຂວ້ຳ. ນ້ອງປັກ ວ່າເພິ່ນເຄີຍພາກັນໄປເຮີງ ເພິ່ນໃຫ້ລູກເພິ່ນ. ໂອ້ ຕອນເຮົາຂຸດ ມັນເລີ່ມບົກແລ້ວເດ້ ເລີ່ມບົກແລ້ວ. ໄປຫາແງນເນາະ. ນີ້ ແງນກຳລັງຂຸດ ຂຸດລົງ ຂຸດລົງເອົາ. ໂອ້ ບໍ່ເບິ່ງປາ ປາ ປາ ໄດ້ບໍ່ປາ ເຫັນບໍ່? ປາຍັງບໍ່ຂຶ້ນມາ. ຕັດໄມ້ ໄປຕັດໄມ້. ໂອ້ ຄືຊິເກັ່ງແທ້. ຕັດໄມ້ກໍເປັນບາດ. ແຮງບໍ່ເຖິງມັນລູກຫຼ້າ. ຕອນນີ້ກຳລັງຂຸດໂປມ ຂຸດໂປມໃຫ້ມັນລົງ. ໂອ້ ໝາກຫີນຫຼັ່ງລະແລັດຂຶ້ນມາ. ໂອ້ ໝາກຫີນດັງປອກແປກປອກແປກຂຶ້ນມາ. ໂອ້ ໄວ້ລູກ ເອົາໄວ້. ເອົາເນາະພີ່ນ້ອງ ມື້ນີ້ທາງບ່າວນ້ອຍກະ ຫຼັງຈາກໄດ້ດູດປາພີ່ນ້ອງເນາະ ກະເຂົ້າມາປ່າພີ່ນ້ອງເອີຍ. ບ່າວນ້ອຍກະໄດ້ຍິນແຕ່ທາງຊາວບ້ານເພິ່ນເວົ້າເນາະພີ່ນ້ອງ ບາງຄົນກະຫາຊື້ຕົ້ນກ້ວຍໄມ້ພີ່ນ້ອງເນາະ. ຕ່ວ່າບ່າວນ້ອຍກໍຍັງບໍ່ໄດ້ສຶກສາຂໍ້ມູນພີ່ນ້ອງເອີຍ. ບ່າວນ້ອຍແວ່ເຂົ້າມາປ່າພີ່ນ້ອງເນາະ ກໍມາເບິ່ງພີ່ນ້ອງເອີຍ. ໂຕນີ້ມັນຈັກມັນເປັນລຸ້ນໃດພີ່ນ້ອງເອີຍ. ໂຕນີ້ມັນເປັນດອກຢູ່ບໍ່ພີ່ນ້ອງເອີຍເນາະ? ຜູ້ໃດມີຄວາມຮູ້ກໍສາມາດຄອມເມັນມາໄດ້ພີ່ນ້ອງເອີຍເນາະ. ແຕ່ບ່າວນ້ອຍຫຼຽວເຫັນມາແຕ່ໄກພີ່ນ້ອງເອີຍ ກໍເລີຍວ່າໄດ້ຍິນແວ່ວໆຢູ່ພີ່ນ້ອງເນາະ. ທາງຊາວບ້ານເພິ່ນວ່າ ຫາຊື້ຕົ້ນກ້ວຍໄມ້ວ່າຊັ້ນຊະ. ອັນນີ້ມັນແມ່ນບໍ່ພີ່ນ້ອງ? ບ່າວນ້ອຍກໍບໍ່ຮູ້ກັນເນາະ. ແຕ່ວ່າໂຕນີ້ໄດ້ຍິນແຕ່ວ່າເພິ່ນແຄບໆ ຫາເອົາໃບແຄບເພິ່ນວ່າ. ໃບແຄບແບບໃດວະ? ນີ້ຈັກຕົ້ນກ້ວຍໄມ້ແບບໃດນີ້ບໍ່ຮູ້ກັນ. ອັນນີ້ເພິ່ນຕ້ອງການບໍ່ພີ່ນ້ອງ? ມັນເປັນດອກຢູ່ບໍ່ ຫຼືວ່າຈັ່ງໃດ? ອັນນີ້ເປັນຕາໝາກເນາະ ບໍ່ມີດອກບໍ່? ເອີຍ ພີ່ນ້ອງເອີຍເນາະ. ແຕ່ບ່າວນ້ອຍກໍຊິຫາໄປເລື້ອຍໆ ພີ່ນ້ອງເອີຍເນາະ. ເພິ່ນວ່າມີໃບແຄບລະຊື້ ເພິ່ນວ່າ ຕົ້ນລະ 10 ປາຍລ້ານ ເພິ່ນ ໂທ້ວ່າ. ຫ້ວຍ ມັນກໍຄືຊິນັ້ນແທ້ວ່າ. ຫາກຫາຍາກເນາະພີ່ນ້ອງ ໃບແຄບ. ໂອ້ ຢູ່ປາຍນັ້ນກໍມີ ແຕ່ວ່າມັນເປັນລຸ້ນໃດ ອັນນັ້ນກໍບໍ່ຮູ້ກັນ. ລຸ້ນດຽວກັນແຫຼະກັບໂຕເມື່ອກີ້ນີ້ເນາະ. ດອກງາມໆ ປາດໂທ້ ພີ່ນ້ອງເນາະ. ບ່າວນ້ອຍກໍສະອອນຢູ່ ເຫັນມັນດອກງາມໆ ພີ່ນ້ອງ. ໃບຢາກສີປຸ້ມໆເນາະ. ໂຕນີ້ໃບຍາວພີ່ນ້ອງ ບໍ່ຮູ້ວ່າໂຕນີ້ມັນເປັນດອກຫຼືບໍ່. ຫາກມີຄູ່ຕົ້ນລຸ້ນນີ້ຮະ ໃບແຄບລະຫາຍາກພີ່ນ້ອງເນາະ. ມີແຕ່ໃບຍາວໆ ເປັນຕາໝາກບໍ່ເປັນດອກວ່າຊັ້ນ. ບໍ່ຮູ້ວ່າລຸ້ນໃດມັນເປັນດອກ. ໃບແຄບ ມັນເປັນແນວໃດໃບແຄບ? ອຶດພີ່ນ້ອງເນາະ ຫາຍາກ. ສົມຄວນແຫຼະທີ່ເພິ່ນຊື້ລາຄາແພງໆ ຫາພີ່ນ້ອງເນາະ ມັນຫາຍາກ. ແຕ່ວ່າໃບຍາວໆນີ້ມີບໍ່ອຶດ ແຕ່ວ່າໃບແຄບໆ ມັນເປັນດອກງາມໆ ແລ້ວ ໂອ້ຍ ຄືຊິຍາກແຫຼະພີ່ນ້ອງເອີຍ. ຫານິໄສດີບາດນີ້ເນາະ. ບ່າວນ້ອຍລຽມມາແຕ່ໄກແຕ່ນາເພິ່ນເຫັນ. ໂອ້ ມັນແປນເບິດແລ້ວຄູ່ມື້ນີ້. ຍັງມີຕົ້ນຈິກຫຼາຍຢູ່ ຈັກມັນຢູ່ນຳຕົ້ນຫຍັງໃບແຄບນະ. ຕົ້ນລະ 10 ປາຍລ້ານວ່າຊັ້ນ. ປາດໂທ້ ຊິເປັນບ້ານຳໃບກ້ວຍ ຕົ້ນກ້ວຍລະພີ່ນ້ອງເອີຍ. ບ່າວນ້ອຍກໍໄດ້ ມີນຳແນ່ເນາະໃບແຄບນີ້. ສ່ຳໃດກໍຊິປີນຂຶ້ນພີ່ນ້ອງເອີຍ ຊິປີນຂຶ້ນໄປເອົາເບິ່ງມັນເປັນແນວໃດ. ຕົ້ນລະ 10 ປາຍລ້ານ ເລີ່ມເປັນບ້າແລ້ວບ່າວນ້ອຍກໍໄດ້. ນາບ່າວນ້ອຍກໍຢູ່ໃນເທິງນີ້ແຫຼະພີ່ນ້ອງເນາະ. ມາອັບຄລິບພີ່ນ້ອງເອີຍ ມາອັບຄລິບແຖວເດີ່ນ ມັນມີສັນຍານແຖວເດີ່ນຢູ່ເທິງ. ຫຼຽວເຫັນຕົ້ນກ້ວຍໄມ້ກໍເລີຍເລາະມາເລີຍພີ່ນ້ອງເອີຍ. ບ່າວນ້ອຍກໍໄດ້ ກຳລັງອັບຄລິບລົງ. ຮົກແທ້ອັນນີ້ ຫາກ່ອນ ຫາກ່ອນ. ຫຼຽວເຫັນຕົ້ນໄມ້ກ້ວຍແລ້ວກໍເລີຍຄຶດຊອດວ່າມີຄົນຢາກຊື້ວ່າຊັ້ນ. ຄຶດຊອດຢູ່ຕອນນັ້ນເພິ່ນເວົ້າສູ່ຟັງພີ່ນ້ອງ ພໍ່ຄ້າເພິ່ນຊື້ຕົ້ນກ້ວຍ. ແຕ່ວ່າບ່າວນ້ອຍກໍບໍ່ໄດ້ລົງເລິກເນາະ ບໍ່ໄດ້ເບິ່ງຂໍ້ມູນຫຍັງເລີຍ ກໍຫາຕາມເປົ້າໝາຍໃບແຄບໄປແຫຼະ. ບໍ່ຮູ້ວ່າຕົ້ນໃບຍາວໆ ມັນຊິເປັນດອກບໍ່ເທົ່ານັ້ນແຫຼະ. ໃສ ຕົ້ນນີ້ມີບໍ່? ຫາເບິ່ງກ່ອນ ມີນະແມ່ ໃບແຄບ ໃບມົນ ໃບກົມເນາະ. ບໍ່ມີເລີຍ ໂຕນີ້ໃບຍາວກໍບໍ່ມີ. ລີ້ຢູ່ໃສ? ແຕ່ແບບປູກບ່າວນ້ອຍກໍຍັງບໍ່ຮູ້ເລີຍວ່າປູກແບບໃດ. ອໍ ເຫັນນະແມ່ ເຫັນນະແມ່ ເຈີນະແມ່. ປຶບ ໃສ ໃບຫຍັງຊັ້ນ? ໃບກົມບໍ່ນີ້? ໂອ້ຍ ບໍ່ແມ່ນ ໃບມົນໂພດ. ຫາເຕີມບາດນີ້ ຄືຊິເບິດແລ້ວລະບາດນີ້ເນາະ. ທາງໃດກໍປະດຸດແປນເບິດແຫຼະ. ມີແຕ່ຕົ້ນຈິກນີ້ບໍ່? ຕົ້ນອື່ນບໍ່ມີບໍ່? ແຕ່ຕົ້ນເຊືອກນີ້ບໍ່ມີບໍ່? ໄດ້ຍິນແຕ່ສຽງນົກຈິກຈັກຈິກຈັກຢູ່ພີ່ນ້ອງເອີຍ. ຕົ້ນແນວອື່ນບໍ່ມີ. ໃສ ມີແຕ່ຮາງມົດແດງ. ຕົ້ນເປື່ອຍບໍ່ມີບໍ່? ຈະເຄືອບອັນນັ້ນ. ຕະບຸປ່າມາ ມີແຕ່ໝາກຂີ້ອົດອັນນີ້. ໃສ ຕົ້ນນີ້ບໍ່ມີຊ້ຳ ຕົ້ນນີ້ກໍໄດ້. ມັນຢູ່ຕົ້ນອີ່ສັງຊະ. ມັນຢູ່ແນວໃດ? ມັນຢູ່ແບບໃດ? ໂອ້ຍ ທາງເຂົ້າດົງ ຕົ້ນເປື່ອຍ ຕົ້ນອັນນັ້ນຄືຊິບໍ່ມີດອກເນາະ. ຕົ້ນພີສັງອັນນັ້ນ ຕົ້ນຮັງ ກົກຮັງກໍບໍ່ມີ. ຕົ້ນດູ່ກໍບໍ່ມີດອກເນາະ ຕົ້ນດູ່ນີ້ ຄືຊິບໍ່ມີແລ້ວລະ. ໄປທາງໃດຕີບາດນີ້? ເຈົ້າຢູ່ນຳກົກຮັງບໍ່ຈັກ ໄປເບິ່ງ ໄປເບິ່ງກົກຮັງ. ມາເບິ່ງກົກຮັງກ່ອນ. ສູງສ່ຳໃດກໍຊິປີນຂຶ້ນເອົານະ ຄຳເຫັນນີ້ເນາະພີ່ນ້ອງ. ຖ້າວ່າເພິ່ນຊື້ແທ້ຕົ້ນລະ 10 ລ້ານປາຍລ້ານ. ໂອ້ ໂອ້ ຕົ້ນດູ່ບໍ່ນະ? ລຸ້ນໃດນະ? ເບິ່ງ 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 ໃສ ກົກຮັງອັນນີ້ ບໍ່ມີ. ຫາເບິ່ງໃບແຄບ ໃບຫຍັງຊັ້ນນະ? ໂອ້ ໃບຍາວເດ້ ຕອນນີ້ລຸ້ນຍາວ. ເອີຍ ເອົ້າ ຕົ້ນດູ່ກໍມີບໍ່ນີ້? ແມ່ນບໍ່ຕົ້ນດູ່? ບໍ່ແມ່ນຕິ. ລຸ້ນໃດພີ່ນ້ອງ ເບິ່ງດູນະ ລຸ້ນໃດນີ້? ເບິ່ງ ຊູມເຂົ້າໄປກ່ອນ. ໂອ້ຍ ໃບຍາວພີ່ນ້ອງເອີຍ ບໍ່ຮູ້ວ່າມັນຊິອອກດອກບໍ່ເທົ່ານັ້ນແຫຼະ. ໂອ້ ທາງລຸ່ມກໍມີນີ້ເນາະ ນີ້ເດ້. ໂອ້ ຄືບໍ່ເປັນດອກແລ້ວເນາະພີ່ນ້ອງ ມັນຈັ່ງຮູ້ວ່າຕົວໃດເປັນດອກບໍ່ເປັນດອກ ຈັກຍາມໃດມັນເປັນດອກ. ຄັນເປັນດອກແລ້ວ ໂອ້ຍ ຄັກຢູ່ ເຫັນຢູ່. ເຮີ້ຍ ບໍ່ມີໃບກົມ ໃບກົມ ໃບແຄບ. ໄປ ຫາໄປອີກພີ່ນ້ອງເອີຍ. ຖ້າຜູ້ໃດຮູ້ກໍສາມາດຄອມເມັນມາໄດ້ພີ່ນ້ອງ ຕົວໃດເພິ່ນຊື້ ຕົວໃດບໍ່ຊື້ເນາະ. ເປັນບ້າແລ້ວພີ່ນ້ອງເອີຍ. ບໍ່ມີ ຕົ້ນພຽງຊັ້ນ. ສຽງຫຍັງວະ? ສຽງງົວ. ຫາເລ່ນ ຕົ້ນນີ້ເດ້ ຕົ້ນນີ້ບໍ່ມີບໍ່? ບໍ່ມີ. ບໍ່ມີ ຕົ້ນນີ້ກະ ອັນນີ້ເດ້ ບໍ່ມີ. ໂອ້ຍ ຫາອຶດ ກະພໍແລ້ວ ຍັງຊື້ແພງ ມັນອຶດ ບໍ່ເຫັນພີ່ນ້ອງເອີຍເນາະ. ເອົ້າ ມາເຈີງົວບາດນີ້ ບໍ່ ງົວໃຜເດ້ນີ້ເນາະ. ເບິດບາດນີ້ເນາະ ຢູ່ໃສກໍບໍ່ມີ. ອໍ ເຈີໃບແຄບກໍຫ້ວຍ ຄັກແລ້ວແຫຼະ. ເບິ່ງ ເຂົ້າໄປຫາດອນນ້ອຍໆນີ້ກ່ອນ. ມາພີ່ນ້ອງ ບາດນີ້ ມາເບິ່ງຕົ້ນຈິກນີ້ ບໍ່ມີພີ່ນ້ອງເນາະ. ບ່ອນນີ້ກໍເປັນສາລາເນາະພີ່ນ້ອງ ສາລາທີ່ວ່າເພິ່ນມາເຜົາຜີເນາະ ເຜົາຄົນໂທດຫັ້ນແຫຼະ ທີ່ວ່າຜູ້ໃດ ເວົ້າງ່າຍກໍຄືແບບພໍ່ແມ່ປະຖິ້ມແລ້ວເນາະ ແບບເປັນແຮງແລ້ວລະພີ່ນ້ອງເອີຍ ບໍ່ເອົາແລ້ວລະ ເວົ້າງ່າຍກໍລົງແດງລົງເຫຼືອງ ເສຍຊີວິດເນາະ ເພິ່ນກໍຈະມາເຜົາຢູ່ນີ້ພີ່ນ້ອງເອີຍ ເປັນເດີ່ນໃກ້ຄຽງນາບ່າວນ້ອຍເນາະ. ແຕ່ກີ້ກໍເປັນດິນຂອງອັນພໍ່ເຖົ້າບ່າວນ້ອຍເບິດແຫຼະນະມື້ນີ້ ແຕ່ວ່າເພິ່ນຂໍເຮັດບ່ອນສາລາເນາະ ກໍເລີຍໃຫ້ເພິ່ນພີ່ນ້ອງເອີຍ. ທາງພໍ່ເຖົ້າກໍໃຫ້ເພິ່ນເລີຍ. ທາງນັ້ນກໍເປັນຖຽງບ່າວນ້ອຍຢູ່ລຸ່ມພຸ້ນແຫຼະ. ແຕ່ກີ້ເປັນປ່າເບິດພີ່ນ້ອງ ໄມ້ຈິກໄມ້ຫຍັງມີເບິດມື້ນີ້ເນາະ. ເຈົ້າມີກົກກ້ວຍ ກົກກ້ວຍດ່າງບໍ່ຈັກ ແຕ່ວ່າຕອນນີ້ມັນດັບແລ້ວເນາະ ໃສ່ຄົນຫານຳກໍບໍ່ຮູ້ ແຕ່ກີ້ບ່າວນ້ອຍກໍບໍ່ຈັກເດ້. ໄປ ເຫັນຕົ້ນຈິກໃຫຍ່ແລ້ວພີ່ນ້ອງເອີຍ ເບິ່ງ ໄປຕໍ່ ລຽວເບິ່ງຄັກໆກ່ອນ ຢ້ານບັງຕາ. ອໍ ບໍ່ມີ ບັງຕາ. ກົກກຸ້ງເດ້ ມີບໍ່? ກົກກຸ້ງກໍບໍ່ມີ. ອໍ ໃບແຄບນີ້ຫາຍາກເດ້ ມັນຢູ່ແຈໃດເດ້. ໂອ້ ໃບພຽງອະ ຄືສີແຫຼ້ໆນະພີ່ນ້ອງ. ເບິ່ງ ຊິຊູມ ຊູມ ເຕະຮອດຕໍລະບາດນີ້. ອັນເດ ອັນເດ ໃບຍາວ ສີດ່າງ ເອີຍ ບໍ່ແມ່ນດ່າງ ສີແຫຼ້ ສີອິດ. ໂອ້ ເດໆໆ ຢ່ອນແຕ່ແຊະຢູ່ ຄືບໍ່ມີດອກ ອັນນີ້ມີດອກໃຄແນ່ເນາະ ຈັ່ງຮູ້ວ່າມັນໂຕໃດງາມ ໂຕໃດບໍ່ງາມ. ຫຶ ພີ່ນ້ອງ ໃບແຄບ ໃບແຄບ ແມ່ນບໍ່ນະ? ບໍ່ແມ່ນໃບແຄບ ໃບກົມ. ຫ້ວຍ ເດ້ໆໆ ເຫັນບໍ່ພີ່ນ້ອງ ເຫັນບໍ່? ຫັ້ນເດ້ ແຄບບໍ່ນະ? ເບິ່ງດູພີ່ນ້ອງ ໃບກົມໆ ໄດ້ຊິກົມໄດ້ຈັກໜ້ອຍ ນີ້ໆໆ ໃກ້ໆ ໃບອັນນະ ໃກ້ໆ ໂຕຍາວໆ ນະ ຢູ່ໃນເທິງຫົວນະພີ່ນ້ອງ ຫັ້ນເດ້ ໃບຊິປຸບໆ ໜ້ອຍໜຶ່ງຫັ້ນເດ້. ແມ່ນບໍ່ພີ່ນ້ອງ? ສາມາດຄອມເມັນມາໄດ້ເດີ ມັນແມ່ນບໍ່ໂຕນີ້? ເພິ່ນໄດ້ຢູ່ບໍ່? ຊື້ໄດ້ຢູ່. ໂອ້ ເຫັນແລ້ວ ເຫັນແລ້ວ ແຕ່ວ່າມັນບໍ່ແຄບເນາະ ມັນອອກໃບຂຽວຊື່ໆ ຄ້າຍໆ ພີ່ນ້ອງ. ອໍ ມັນຫາກຢູ່ສູງ. ໂອ້ຍ ຄັນແມ່ນຊື້ນບໍ່ຢ້ານດອກ ຊຸມນີ້ຂຶ້ນ. ໂອ້ ມີຕົ້ນໜຶ່ງພີ່ນ້ອງ ຢູ່ໃນເທິງນະ ມັນຫາກອັນນັ້ນ ມັນຫາກບໍ່ແມ່ນແຄບ. ໂອ້ ອອກດອກຢູ່ບໍ່ນໍ? ຄັນອອກດອກນີ້ ຫ້ວຍ ຂຶ້ນເອົາແລ້ວນີ້. ດຽວມື້ໜ້າພີ່ນ້ອງເນາະ ເຫັນໄວ້ແລ້ວ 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 ຫາກໃບບໍ່ແຄບ ຫາກໃບຄ້າຍໆ ໃບແຄບພີ່ນ້ອງເອີຍ ຄ້າຍໆ ຄືກັນກັບໃບໂຕແຄບນະ. ນີ້ເດ້ ນີ້ເດ້ ນີ້ໆໆໆ ນີ້ເດ້. ໂອ້ ຄ້າຍໆ ຄືກັນພີ່ນ້ອງ. ເປັນຈັ່ງໃດ ໄດ້ຢູ່ບໍ່ແບບນີ້? ອໍ ໄປປູກມັນຍາວອອກ ແລ້ວແຕກດອກອອກເນາະ. ໂອ້ຍ ມັນເປັນໃບແຄບໄຄແນ່. ເອົາ ພີ່ນ້ອງເອີຍ ເບິດເທົ່ານີ້ບາດນີ້ເນາະ ຊິໄດ້ກັບຖານກ່ອນພີ່ນ້ອງເອີຍ. ບາດນີ້ກັບໄປເບິ່ງປູເບິ່ງປາແຫ້ງແລ້ວບໍ່ ໜອງກໍໄດ້ເນາະ ແລ້ວຈັ່ງໄປຖາມພໍ່ຄ້າເພິ່ນ ອັດຄລິບໄປໃຫ້ເພິ່ນເບິ່ງເນາະພີ່ນ້ອງເນາະ ວ່າໄດ້ບໍ່ໂຕນີ້ ຫຼືບໍ່ໄດ້. ຖ້າວ່າໄດ້ກໍຊິມາຂຶ້ນເອົາໄປຂາຍໃຫ້ເພິ່ນພີ່ນ້ອງເອີຍ. ໂອເຄພີ່ນ້ອງ ໄປເຈີກັນຢູ່ໜອງປາໄປ.